ເບິ່ງຈົບແລ້ວຊິຕະລຶງເນາະພີ່ນ້ອງ. ງານລ້ຽງປີໃໝ່ໂຮງງານຢູ່ລາວເນາະ ໂຮງງານຈີນເນາະ ກະຄືມື້ກິນລ້ຽງນະບໍ່ໄດ້ຢຸດເນາະພີ່ນ້ອງ. ໄປເບິ່ງບັນຍາກາດນຳກັນວ່າຊິມ່ວນຂະໜາດໃດ ອາຫານການກິນ ເຮົາໄປເບິ່ງນຳ ຟ້ອນຫຼືເຕັ້ນຫຼືຮ້ອງເພງມື້ນີ້? ຊິກິນລ້ຽງ ກິນເຂົ້າ. ຂໍກາບສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີຈ້າ. ມາພົບມາພໍ້ກັບຊ່ອງສາວລາວມະນາວສົມເດີພີ່ນ້ອງ. ມື້ນີ້ມະນາວຊິພາພີ່ນ້ອງໄປໂຮງງານ ໄປເຮັດງານແຫຼະ ແຕ່ວ່າໄປກິນລ້ຽງ. ກິນລ້ຽງນະ ເພິ່ນບໍ່ຢຸດເນາະພີ່ນ້ອງ ເພິ່ນເຮັດຮອດບ່າຍ 3 ແລ້ວກໍກິນລ້ຽງຮອດ 5 ໂມງແລງ ແລ້ວກໍເລີກເນາະ. ໄປເບິ່ງບັນຍາກາດນຳກັນເລີຍພີ່ນ້ອງ ເພິ່ນຊິລ້ຽງຫຍັງ ເພິ່ນຊິລ້ຽງຫຍັງເນາະ. ໄປເບິ່ງ. ຕອນນີ້ກໍບັນຍາກາດພັກທ່ຽງເນາະ ອອກມາກິນເຂົ້າທ່ຽງເນາະ ກໍຄືຊິແຍກຍ້າຍກັນໄປຫາກິນເຂົ້າທ່ຽງກັນເນາະ. ຕອນນີ້ກໍຢູ່ມາຢືນຕໍ່ຄິວກອກນ້ຳເນາະ ເພິ່ນຊິມີອັນບ່ອນກອກນ້ຳໃຫ້ເນາະພີ່ນ້ອງ. ກໍຄືຄົນງານຫຼາຍແຮງພີ່ນ້ອງເອີຍ. ມື້ນີ້ກໍຊິກິນລ້ຽງຫັ້ນແຫຼະເນາະ ແຕ່ວ່າຕ້ອງເຮັດງານກ່ອນເນາະ. ມື້ນີ້ກໍໄດ້ ເພິ່ນມີເວລາພັກໃຫ້ຢູ່ເນາະ. ນີ້ກໍບັນຍາກາດໃນການກິນເຂົ້າກິນນ້ຳເນາະ ກໍກິນລວມໂຕະກັນຫຼາຍຄົນ ເອົາອາຫານການກິນມາແຊກັນ ມາກິນຮ່ວມກັນວ່າໃຜໄດ້ຫຍັງມາແດ່ເນາະ ແລ້ວກໍມາກິນແຊກັນເນາະພີ່ນ້ອງ. ປ້າ ເປັນຕາມ່ວນເລີຍ. ຄົນບັກຫຼາຍໆ. ກິນເຂົ້າເສັດແລ້ວ ກິນເຂົ້າແລ້ວລະ. ຜູ້ສາວ ຟ້ອນບໍ່ມື້ນີ້? ສະແດງບໍ່? ຟ້ອນຫຼືເຕັ້ນຫຼືຮ້ອງເພງມື້ນີ້? ຟ້ອນ ຟ້ອນບໍ່? ຊິຟ້ອນ ແມ່ນ. ຖ້າເບິ່ງເດີພີ່ນ້ອງ ຊິອັດຄລິບລົງໃຫ້ເບິ່ງເພິ່ນຟ້ອນ ເພິ່ນຊິຟ້ອນງາມສ່ຳໃດ. ໂອ້ໂຫ ຊິຖືກໃຈຫຼືບໍ່? ຟ້ອນງາມໆເດີ FC ຂ້ອຍເບິ່ງເດີ. ໂດຍ ເຊຍແດ່ເດີ. ເຊຍເພິ່ນແດ່ພີ່ນ້ອງ ຄອມເມັນກົດຮັກໃຫ້ເພິ່ນແດ່ເດີພີ່ນ້ອງເດີ. ໂສດຢູ່ບໍ່ແລະພີ່ນ້ອງ? ມີຜົວແລ້ວ ບໍ່ໂສດດອກ. ບໍ່ ມີຜົວ ໂສດແຕ່ຜົວຢູ່ເຮືອນ. ສະແດງວ່າໂສດ ຜົວຢູ່ເຮືອນເນາະ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບໜຶ້ງຜັກ. ຂ້ອຍກໍໜຶ້ງຜັກຄືກັນ ແຈ່ວກັບປູນຳ ແຈ່ວກັບປູ ໜຶ້ງຜັກ. ແຊບບໍ່? ບໍ່ ກິນເຂົ້າບໍ່ແຊບປານໃດມື້ນີ້ ຢາກນອນ. ອັນນີ້ມັນຢາກນອນເນາະ ກໍເລີຍບໍ່ແຊບ. ແລ້ວເຮົາຊິໄປເບິ່ງຊຸມເພິ່ນສະແດງແລ້ວພີ່ນ້ອງ. ກິນເຂົ້າເສັດແລ້ວເຮົາກໍມາລໍເນາະພີ່ນ້ອງ ລໍເຂົ້າງານເນາະ ເພາະວ່າຕອນນີ້ພັກທ່ຽງຢູ່ເນາະ ທັນຮອດໂມງເຂົ້າງານ ທັນຮອດໂມງເຮັດງານເນາະ ກໍລໍຕໍ່ໄປ. ເລີກກະພຸ້ນແຫຼະ ບ່າຍ 2 ບ່າຍ 3 ເນາະ ເລີກບ່າຍ 3 ແລ້ວເຮົາກໍຈັ່ງຊິອອກໄປກິນລ້ຽງກັນເນາະ. ໄປເບິ່ງບັນຍາກາດນຳກັນຕອນກິນລ້ຽງເນາະພີ່ນ້ອງ. ຕອນນີ້ກໍຮອດເວລາບ່າຍ 3 ແລ້ວ ເຮົາກໍອອກມາເອົາຕັ່ງຄົນລະໜ່ວຍ ໄປນັ່ງບ່ອນກິນລ້ຽງເນາະພີ່ນ້ອງ ບັດນີ້ ສອງຄົນ. ຄຳອອກໃນລີໂວນະ ມັນບັງ ບໍ່ມີພື້ນທີ່ເຕັ້ນໃນແຖວນັ້ນນະ. ໂຕະເພິ່ນກໍຊິຈັດໃຫ້ເປັນລາຍເນາະພີ່ນ້ອງ ລາຍນີ້ໝາຍຄວາມວ່າແຖວເນາະພີ່ນ້ອງ ແຖວໃຜແຖວມັນເນາະ ຫົວໜ້າໃຜຫົວໜ້າມັນຫັ້ນນະພີ່ນ້ອງ. ກໍຄືລາຍ 7 ລາຍ 8 ນີ້ເນາະ ກໍຢູ່ລາຍໃຜລາຍມັນເນາະ ເພິ່ນຈັດໃຫ້ເປັນລາຍເນາະ ລາຍໜຶ່ງຕໍ່ສາມໂຕະ ປະມານນີ້ເນາະພີ່ນ້ອງເນາະ. ຄືແບບວ່າເພິ່ນກໍຈັດໄວ້ໃຫ້ແລ້ວ ມີແຕ່ເຮົາເອົາຕັ່ງມານັ່ງເນາະ ກໍຄືຄົນນະຫຼາຍແຮງເລີຍພີ່ນ້ອງ. ເພິ່ນກໍຊິມີໃຫ້ນ້ຳອັດລົມຂວດນ້ອຍຂວດໜຶ່ງ ແລ້ວກະເບຍສອງປ໋ອງເນາະພີ່ນ້ອງ. ກໍຄືບໍ່ຮູ້ວ່າບາງຄົນອາດຊິມັກອາດຊິບໍ່ພໍ ສຳລັບຄົນທີ່ບໍ່ມັກອາດຊິບໍ່ເບິດເນາະພີ່ນ້ອງ. ແລ້ວແຕ່ເນາະ. ບັນຍາກາດກໍຄືແບບວ່າຫຼາຍແຮງເນາະ ຊຸມມະນາວນີ້ພີ່ນ້ອງເອີຍ ລາຍຊຸມມະນາວນີ້ລາກໂດຍໝູ່ ຫຼ້າສຸດໝູ່ເລີຍ ຈົນເກືອບບໍ່ມີໂຕະນັ່ງເນາະ ເພາະວ່າໂຕະບໍ່ພໍນັ່ງ ຄົນຫຼາຍແຮງພີ່ນ້ອງເອີຍ. ກໍມີສາວພະມ້າທາແປ້ງຄະນະທານຳເນາະພີ່ນ້ອງ ແປ້ງຄະນະທາບໍ ແປ້ງອັນນັ້ນນະ ຂາວໆເຫຼືອງໆນະພີ່ນ້ອງເອີຍ ເພິ່ນທາໃສ່ແກ້ມ. ກໍມີຄົນພະມ້ານຳເນາະ ສາວພະມ້ານຳເນາະ ກໍມີອິນເດຍນຳເນາະ. ມື້ນີ້ກະເພິ່ນຊິມາຈັດງານ ກໍຄືມີການແບບວ່າຮ້ອງເພງພະມ້າ ຮ້ອງເພງລາວ ຮ້ອງເພງອິນເດຍເນາະພີ່ນ້ອງເນາະ. ຮ້ອງເພງຈີນນຳ. ມື້ນີ້ມີຫຼາຍປະເທດເດ້ພີ່ນ້ອງເອີຍ. ມີຫຼາຍປະເທດມາລວມກັນເລີຍໃນໂລງງານລາວຢູ່ນີ້ເນາະ ບາດນີ້ເນາະ. ມີສີ່ປະເທດພຸ້ນໄດ໋ ມາລວມກັນຢູ່ບ່ອນດຽວເນາະ. ນີ້ເນາະພີ່ນ້ອງ ອາຫານໃນມື້ນີ້ເນາະ ອາຫານໃນມື້ນີ້ ງານລ້ຽງໃນມື້ນີ້ເນາະ ໃຫ້ເບຍຄົນລະກະປ໋ອງ ແລ້ວກະນ້ຳອັດລົມຄົນລະ ໃຫ້ເບຍຄົນລະສອງກະປ໋ອງ ນ້ຳອັດລົມຄົນລະກະປ໋ອງເນາະ. ແລ້ວກະມີຖົ່ວຫັ້ນແຫຼະພີ່ນ້ອງເອີຍ ແລ້ວກະມີລູກຊີ້ນທອດເນາະ ແຕ່ມະນາວບໍ່ກິນເລີຍພີ່ນ້ອງເອີຍ ມະນາວບໍ່ກິນເລີຍລູກຊີ້ນທອດ ມະນາວບໍ່ມັກເນາະພີ່ນ້ອງ. ແລ້ວກະຊິມີເຄ້ກເນາະພີ່ນ້ອງ ເພາະວ່າເພິ່ນຊິຈັດວັນເກີດໃຫ້ສຳລັບຄົນເກີດເດືອນ 12 ນີ້ເນາະ. ສຳລັບຄົນເກີດເດືອນ 12 ນີ້ ເພິ່ນກະຊິຈັດງານວັນເກີດໃຫ້ເລີຍ ເພິ່ນກະມີເຄ້ກໃຫ້ເນາະ ສຳລັບຄົນເກີດເດືອນ 12 ເນາະ. ເສຍດາຍ ແຕ່ວ່າມະນາວນີ້ບໍ່ໄດ້ເກີດເດືອນ 12 ພີ່ນ້ອງເອີຍ ມະນາວເກີດເດືອນ 6 ເນາະພີ່ນ້ອງ. ອັນນີ້ຊິເປັນງານຟ້ອນເນາະພີ່ນ້ອງ ຟ້ອນສາລະວັນເຕ້ຍລົງ ເຕ້ຍລົງ ເຕ້ຍລົງ ສາລະວັນເຕ້ຍລົງຫັ້ນແຫຼະພີ່ນ້ອງເອີຍ ລຸກຂຶ້ນ ສາລະວັນລຸກຂຶ້ນຫັ້ນແຫຼະ. ກະມ່ວນເນາະພີ່ນ້ອງເນາະ. ກະຄືຄົນໃນລາຍເນາະ ໃນລາຍມະນາວເອງເນາະ ອັນນີ້ເນາະ ກະຄືເພິ່ນກະຟ້ອນຫັ້ນແຫຼະພີ່ນ້ອງເອີຍ ກະໄດ້ລາງວັນເປັນຕິບເປັນເຕີບອີ່ຫຍັງນີ້ແຫຼະ. ບໍ່ແມ່ນວ່າຟ້ອນປະກວດອີ່ຫຍັງດອກ ບໍ່ໄດ້ຟ້ອນປະກວດຫຍັງດອກພີ່ນ້ອງເອີຍ. ກະຊິມີປະເທດພະມ້າກະຮ້ອງເພງເນາະ ປະເທດລາວກະຮ້ອງເພງ ຫຼືວ່າຟ້ອນ ແລ້ວແຕ່ຜູ້ຊິສະແດງເນາະພີ່ນ້ອງ ແລ້ວແຕ່ຜູ້ຊິຮ່ວມງານສະແດງນີ້ເນາະ. ຄືນີ້ກະສາວລາວເພິ່ນກະນຸ່ງສິ້ນລາວ ແລ້ວກະຟ້ອນສາລະວັນເຕ້ຍລົງເນາະ ແລ້ວເພິ່ນກະຊິມີເກມໃຫ້ອີ່ຫຍັງໃຫ້ຫຼິ້ນແດ່ລະພີ່ນ້ອງເອີຍ ມີເກມໃຫ້ຫຼິ້ນ ສະຫຼາກໃຫ້ຈົກເນາະ. ກະຄືລາງວັນນີ້ເພິ່ນບໍ່ມີເງິນລາງວັນໃຫ້ເນາະ ມີແຕ່ເພິ່ນແບບໝູ່ຄູ່ໂລງງານ ໝູ່ຄູ່ທີ່ເຮັດງານນຳກັນໃນລາຍນຳດຽວກັນ ພະນັກງານນີ້ເນາະພີ່ນ້ອງ ເພິ່ນກະປ່ອນຕົງປ່ອນຕິບໃຫ້ເນາະ. ສາວພະມ້າກະກິນລູກຊີ້ນເອົາແທ້ເອົາວ່າພີ່ນ້ອງເອີຍ ກິນໄປຍິ້ມໄປ ເພິ່ນກະມີຄວາມສຸກໄດ໋ນີ້ເນາະ. ພະນັກງານບ້ານມະນາວເຕັມເລີຍມື້ນີ້ເນາະ ນັ່ງລວມກັນເລີຍ. ເພິ່ນກະ ບາງຄົນກະກິນເບຍເດີພີ່ນ້ອງເອີຍ ບາງຄົນເພິ່ນກະບໍ່ກິນເນາະ. ກະຄືຫຼາຍຄົນແຮງເລີຍ ນ້ຳອັດລົມມະນາວກິນໄປເຄິ່ງຈອກເບິດເທົ່ານັ້ນພີ່ນ້ອງເອີຍ. ມະນາວບໍ່ໄດ້ກິນຫຍັງ ມະນາວກິນແຕ່ນ້ຳອັດລົມໃສ່ນ້ຳແຂງເຄິ່ງຈອກ ແລ້ວກະພໍ ກິນພໍມັນຄືເນາະພີ່ນ້ອງເນາະ ເພາະວ່າບໍ່ມີແນວມັກ ບໍ່ມີແນວຢາກເລີຍ. ຄຳວ່າເບຍກະເປັນຄົນບໍ່ມັກກິນເບຍເລີຍພີ່ນ້ອງເອີຍ. ແຕ່ເກີດເປັນຄົນມານີ້ ເຮົາກະເຄີຍເມົາສອງເທື່ອເນາະ. ຕອນນີ້ເຮົາກະເສັດງານລຽບຮ້ອຍແລ້ວ 5 ໂມງແລງ ເຮົາກະມາສະແກນນິ້ວມືເນາະ ສະແກນນິ້ວມືແລ້ວ ແລ້ວກະພາກັນຂຶ້ນລົດ. ນີ້ກະຊິເປັນສາວພະມ້າ ເພິ່ນຊິໄປສົ່ງຢູ່ຫໍ ກະຂຶ້ນລົດຮັບສົ່ງ ເພິ່ນຊິໄປສົ່ງຢູ່ຫໍພັກເນາະພີ່ນ້ອງເນາະ. ພີ່ນ້ອງ ຕອນນີ້ມາຮອດເຮືອນແລ້ວເນາະຈ້າ ກະຊິຂໍຈົບຄລິບສ່ຳນີ້ກ່ອນ ພົບກັນໃໝ່ຄລິບໜ້າເດີຄ່ະເດີ. ເມື່ອຍແຮງເລີຍ ຂັບລົດໄປເອງມື້ນີ້. ຂໍກາບສະຫວັດດີສະບາຍດີເດີຄ່ະພີ່ນ້ອງ ບາຍບາຍ. ບໍ່ໄດ້ເມົາດອກເນາະ ເພາະວ່າບໍ່ໄດ້ກິນເລີຍ ບໍ່ໄດ້ກິນຫຍັງເລີຍ ກິນແຕ່ເປັບຊີເຄິ່ງຈອກ.